ສະບາຍດີທຸກຄົນ, ມື້ນີ້ເປັນເວລາໂມງປວງ 8 ໂມງເຊົ້າຢູ່ປະເທດອາເມລິກາ ລັດຄາລິຟໍເນຍ ເມືອງມາຣີອາດາ. ອັນນີ້ແມ່ນເຮືອນຄຸ້ມຢູ່ແຖວຖະໜົນໂຈນາເວ ຢູ່ເມືອງມາຣີອາດາ. ກຳລັງຊິອອກໄປຟາມຢູ່ເມືອງຮິມິດ. ໂອເຄ ອັນນີ້ແມ່ນບ້ານຂອງຂ້າພະເຈົ້າເອງ. ໂອເຄ ແຖວຄຸ້ມບ້ານນີ້ກະງຽບສະຫງົບດີຢູ່ ຢູ່ແຖວນີ້. ແລ້ວຊິພາເບິດທຸກຄົນໄປເບິ່ງຟາມຢູ່ໃນອາເມລິກາຊິເປັນແນວໃດເນາະ. ໂອເຄ ເອົາ ໄປນຳກັນ. ພໍ້ກັນຢູ່ຟາມພຸ້ນແຫຼະ. ຕອນນີ້ກຳລັງຮອດໄຟແດງຢູ່ຫົນທາງອອກຈາກບ້ານໜ້ອຍໜຶ່ງ ຖະໜົນມາຣີອາດາ ແລ້ວຊິລ້ຽວໄປຖະໜົນວິນເຊສເຕີ. ອອກຈາກວິນເຊສເຕີຂີ່ພຸ້ນແຫຼະ ຊື່ໄປເລີຍ ຈົນໄປຮອດຖະໜົນຊິມສັນ ແລ້ວລ້ຽວຂວາພຸ້ນ ຈົນຊິຮອດຟາມເນາະ. ກະບໍ່ໃກ້ບໍ່ໄກ ລະຫວ່າງ 30 ນາທີ ຫຼື 25 ນາທີຊິຮອດ. ໂອເຄ ເອົາ ບັດອອກໄປຮອດພຸ້ນແລ້ວຊິພາທຸກຄົນເບິ່ງຕໍ່. ໃກ້ຊິຮອດລະ ອີກລະຫວ່າງ 10 ນາທີກະຮອດລະ. ປັດຈຸບັນຍັງແລ່ນເສັ້ນຖະໜົນວິນເຊສເຕີຢູ່ ເຂົາຮ້ອງ 79 North Winchester 79 North. ທາງນີ້ເປັນຟາມແມ່ນຫຍັງລະ ແຕ່ນີ້ກະໄດ້ ເຂົາບໍ່ປູກດຽວນີ້. ທາງນີ້ເຂົາປູກຢູ່ ປູກໝາກສະຕໍເບີຣີບໍ ຄືປູກຫຍັງນີ້ນະ. ແຖວຂ້າງໜ້ານີ້ ຂີ່ໄປຊື່ເລື້ອຍໆ ພຸ້ນແຫຼະ ຊິຮອດຮິມິດ. ໂອເຄ ເອົາ ໄປຮອດພຸ້ນແລ້ວຈັ່ງເຈີກັນນະ. ຢ້ານຫຼາຍຄົນບໍ່ຮູ້ເນາະ ອອກມາທາງຮິມິດນີ້ ມັນມີຕະຫຼາດຕາກແດດໂຕໜຶ່ງນະ ຢູ່ແຈນີ້ເນາະ ເວລາໃກ້ຊິຮອດຮິມິດນີ້ນະ ແຕ່ວ່າຍັງເປັນຢູ່ເມືອງວິນເຊສເຕີຢູ່ໂຕນີ້. ແຕ່ວ່າຊິຖ່າຍໃຫ້ທຸກຄົນຮູ້ຈັກວ່າ ເວລາມາຕະຫຼາດຕາກແດດເນາະ ຄົນຊານດີເອໂກບໍ ຄົນຫຍັງບໍ ໃຜຢາກມາ. ໂອເຄ ມາຮອດທີ່ວິນເຊສເຕີມາເລີຍໂລດ. ໂອເຄ ເຫັນບໍ່ ມັນຊິລ້ຽວເຂົ້າຖະໜົນໂຕນີ້ ນີ້ໄຟແດງໂຕນີ້ນີ້ເດີ. ໄຟແດງຖະໜົນໂຕທ້ອງ East Newport ນີ້ ລ້ຽວຂວາເຂົ້ານີ້ໂລດ. ມັນມີຕະຫຼາດຕາກແດດຢູ່ບໍ່ ຕະຫຼາດຕາກແດດຢູ່ຫັ້ນ. ເອົາ ກາຍໄຟແດງໂຕນີ້ໄປ ລ້ຽວຂວາປ້າຍສະຕັອບ ລ້ຽວຂວາໄຟແດງອີກໂຕໜຶ່ງ ບາດໜຶ່ງກະແມ່ນຮອດລະ ຮອດຟາມລະບາດນັ້ນ. ໂອເຄ ຈັກໜ້ອຍເຈີກັນຢູ່ພຸ້ນ. ລ້ຽວໄຟແດງໂຕນີ້ກະແມ່ນລະນີ້ ຊິໄປທາງຟາມເພິ່ນລະ. ລົດກຳລັງມາ. ນີ້ແຫຼະ ທາງບ້ານນອກອາເມລິການີ້ ມັນຊິເປັນແບບນີ້ແຫຼະ ທາງບ້ານນອກ ທາງບ້ານນອກອາເມລິກາເດີ ເດີ ທາງໄປສວນ. ຟາມນີ້ໝາຍຄວາມວ່າສວນເນາະ ພາສາລາວເຂົາຮ້ອງສວນ. ຖ້າເວົ້າບໍ່ຖືກກະບອກກັນເດີ ແຕ່ວ່າພາສາອັງກິດເຂົາວ່າຟາມ. ໂອເຄ ຂີ່ອອກໄປນີ້ ຊື່ໄປນີ້ ແລ້ວກະຈະມີຟາມຂົນແມວ ຟາມຂົນມົ້ງເນາະ ຟາມຂົນມົ້ງ ຟາມຄົນລາວ ແລ້ວກະຟາມຄົນຈີນ ແລ້ວກະບ່ອນຮ້ານອີນາຍຫວຽດ ຂາຍໄກ່ ຂາຍໄຂ່ ແລ້ວຂາຍຜັກຄືກັນ. ລາວມີ ນີ້ ໂຕນີ້ທາງໄປ ໂຕນີ້ນະ ໃກ້ຊິຮອດລະ ຈັກໜ້ອຍອີກມົ້ງ 3 ນາທີກະຮອດລະນີ້ນະ. ອັນນີ້ແມ່ນທາງບ້ານນອກ ທາງເພິ່ນວ່າດີເດ້ ນີ້ແຫຼະ ເຂົາປູກນີ້ ມັນກະບໍ່ມີຫຍັງຫຼາຍ ຄືຢູ່ແຖວເຟຣສໂນເນາະ ແຖວຮິມິດນີ້ ເຂົາເຈົ້າກະປູກກັນເລັກໆນ້ອຍໆ ພໍໄດ້ເປັນຊື້ຢູກຊື້ຢາບໍ ຊື້ເຂົ້າຕົ້ມເຂົ້າໜົມໃຫ້ລູກໃຫ້ຫຼານເຂົາເຈົ້າກິນນີ້ນະ ຄົນຢູ່ແຖບນີ້ກະໄດ້. ເຫັນບໍ່ ກະປູກໄວ້ແນວນີ້. ຟາກນີ້ກະ ເອົາ ກຳລັງຊິລ້ຽວເຂົ້າຟາມຂອງຄົນມົ້ງເນາະ. ໂອ້ ມື້ນີ້ຄົນຄືຊິບໍ່ຫຼາຍປານໃດ ກະພໍສົມຄວນຢູ່ນີ້. ອັນນີ້ທາງເຂົ້າເພິ່ນ ທາງເຂົ້າ ອັນນີ້ຊິຈອດລົດກ່ອນ ຊອກຈອດລົດ. ອັນນີ້ສວນເຂົາເຈົ້າບໍ່ ສົງໄສກຳລັງໄປເກັບໝາກສະຕໍເບີຣີມາຢູ່ ເພາະວ່າເຂົາເຈົ້າຮ້ອງວ່າ ອັນນີ້ເປັນສວນສະຕໍເບີຣີ. ອັນໃດ ສວນສະຕໍເບີຣີເນາະ ອັນນີ້ເນາະ. ເອົາ ໂອ້ ນີ້ເດີ ສວນຢູ່ແຖບພີມິດພຸ້ນລະ ເຂົາເຈົ້າປູກກັນພຸ້ນ ເຫັນບໍ່ ແນມໄປໄກໆພຸ້ນແມ່ນສວນເບິດແຖວນີ້. ອັນນີ້ແມ່ນບ່ອນເຂົາເຈົ້າຊິວ່າ ເວລາເຂົາເຈົ້າໄປເກັບມາຂາຍເນາະ ຊິເກັບມາຂາຍນີ້. ລາວຊິຍ່າງເຂົ້າໃຫ້ເບິ່ງວ່າມັນເປັນແນວໃດ. ໂອເຄ ນີ້ແຫຼະທາງໃນ ອັນນີ້ເປັນທາງໃນມັນ ອັນນີ້ທາງໃນ ທາງໃນນີ້ເຂົາເຈົ້າກໍເຮັດແບບເປັນຕະຫຼາດເນາະ ໃຊ່ ກໍມີຫຼາຍສິ່ງຫຼາຍຢ່າງຂາຍນີ້ ຜັກກະທຽມ ຜັກບົ່ວ ຂີງ ຂ່າ ມີຫຍັງມີເບິດ. ອັນນີ້ມີຫຍັງ ອັນນີ້ຜັກບົ້ງ ນີ້ຜັກບົ້ງ ເຫັນບໍ່? ມີຜັກບົ້ງ ມີຜັກປີ ອັນນີ້ມີບັກຫຸ່ງສຸກ ບັກຫຸ່ງດິບ ກະຢາກະແຊ ມັນເປັນຢາເດ້ເນາະນະ. ອັນນີ້ບັກແຕງ ບັກແຕງສົດໆນີ້ຈາກສວນເລີຍເດີ ແຕງສົດໆ. ອັນນີ້ເປັນໝາກໄຊບໍ? ໝາກໄຊນີ້ເຂົາເຈົ້າເອົາໄປດີເບົາຫວານໄດ້ເນາະ ໄຊເນາະ ຖົ່ວຍາວ ບັກຖົ່ວຫຍັງກໍມີ ຫອມ ເຫັນບໍ່? ມັນກໍລາຄາກໍບໍ່ແພງ ກໍບໍ່ ນີ້ ລາຄາເຂົາເຈົ້າກໍຕິດປ້າຍຂຽນຊິໂລດ ແນວ 2 ດອນ 3 ດອນໄປຊັ້ນລະ. ມະເຂືອນີ້ຖົງໜຶ່ງກໍ 3 ດອນ ເຫັນບໍ່? ເຂືອນີ້ ນີ້ມະເຂືອຖົງລະ 3 ດອນ ອັນນີ້ເຜືອກກໍ 3 ດອນ ນີ້ພວກ ອັນນີ້ຜັກບົ່ວນີ້ບໍ ຜັກບົ່ວນີ້ກໍ 2 ດອນເນາະ ຜັກບົ່ວເຫຼືອງ ຜັກບົ່ວແດງ ລາຄາກໍສ່ຳ ອັນນີ້ກໍຮ້ອງຫຍັງອັນນີ້ ເຄເປນິຊຽມ ອັນນີ້ລາຄາ 3 ດອນ. ນີ້ຜັກ ນີ້ຜັກຫຍັງ ຜັກຫຍັງເນາະ ເປັນຍອດບັກອືບໍ່ນີ້? ໂອ້ ນີ້ບັກອືນີ້ເປັນໜ່ວຍນ້ອຍເດ້ ຍອດບັກອືນີ້ໄປແກງໃໝ່ບໍ່ແຊບບໍ່ນີ້? ນ້ອຍໆ ແຊບເນາະ. ຍອດບັກອັນ ຍອດບັກອັນ ຄືຍອດບັກອັນບວບ ຍອດບວບຫວານ ບໍ່ຮູ້ກໍວ່າຍອດບັກອືເນາະ ໝາກຫຼາຍ ໝາກພົກ ໝາກເຜັດ ພຸ້ນນະ ໝາກເຜັດກໍເຕັມຢູ່ນີ້. ອັນນີ້ກໍໃນຫ້ອງໝາກຫຍັງ ໝາກເມືອກນີ້ ໝາກເມືອກກໍໄປ ໝາກເມືອກໄປແກງໃສ່ໜໍ່ໄມ້ກໍໄດ້ເດ້ ໝາກເມືອກນີ້ເນາະ ກະລອກກະລົດ ກະລົດ. ກະລົດ ນີ້ຜັກອີ່ຕູ່ ຜັກອີ່ຕູ່ນີ້ລາຄາ 2 ດອນເນາະ ຜັກອີ່ຕູ່ລາຄາ 2 ດອນ ບົວລະພານີ້ກໍ 2 ດອນ ຜັກບົວລະພາເນາະ ຜັກບົວລະພາຖົງ 2 ດອນ. ເຜັດເຫຼືອງ ອັນນີ້ກໍແມ່ນອັນນະ ມີເຫັດມີຫຍັງຂາຍຄືກັນເດ້ເນາະ ເຫັດກໍມີ ໝາກຖົ່ວດິນກໍມີ ໝາກມ່ວງ ມ່ວງດິບ ໝາກມ່ວງສຸກບໍ ວ່າໄປກັນໄປເນາະ. ໂອເຄ ກໍຫຼາຍຢ່າງ ຄົນກຳລັງຫຼັ່ງເຂົ້າມາເຕັມ. ອັນນີ້ແມ່ນບັກກ້ວຍ ແຖວຂາຍບັກກ້ວຍ ກ້ວຍ ບັກອຶ ໂອ້ ຍອດບັກອຶ. ໂອ້ ອັນນີ້ແມ່ນທາງອັນນະ ຫົນທາງ ເຈົ້າເອົາທາງນອກແລ້ວເນາະ. ຮະ ອັນໃດ? ອັນນີ້ມັນຊິເບິດແລ້ວເນາະ. ເອີ ມັນຊິເບິດແລ້ວບໍ? ໂອເຄ ຄົນກະນີ້ແຫຼະ ພໍສົມຄວນ. ກະຮ້ານເຂົາເຈົ້າກະເປັນ ມັນກະເປັນຮ້ານເຂົ້າມາເນາະ ເວລາເກັບມາແລ້ວເຂົາເຈົ້າກໍມາວາງຂາຍໃນຮ້ານນີ້ ຂາຍເຕັມ ຄົນກໍພາກັນເຂົ້າມາຊື້ເຊີເນາະ. ຍ່າງມາກໍແມ່ນພັນລະເມຍເດ້ນະ ເພິ່ນມາຊອກຊື້ເນາະ ຍ່າງກາຍເມື່ອກີ້ນີ້ ເຕັມຢູ່. ຄົນຫຼາຍເຕີບ ນີ້ຄົນເອົານີ້ລະຫວ່າງປະມານສາມກະຕ່າ ມຶງນະຊິຕົກເປັນເງິນຫຼາຍປານໃດ? ມາສາມກະຕ່າ ພວກບົ້ງອີກ. What's your address here? Thank you. Oh, okay, thank you. Are you ready? So ເຂົາເຈົ້າ KS Strawberry Stand Fresh Fruit and Vegetable ຢູ່ຖະໜົນອັນນະ 35024 Simpson Road, Winchester ເນາະ. ເທັກໂທເພິ່ນຢູ່ນີ້ກໍມີນີ້ ຊື່ Kevin. Is that your name, Kevin? Yeah. Oh, okay. Kevin ນີ້ເປັນເຈົ້າຂອງຮ້ານ. You speak Lao? I understand. I speak a little bit. Yeah, I don't want to say something. Yeah, yeah, okay. Yeah, Kevin ນີ້ເປັນເຈົ້າຂອງຮ້ານນີ້ ວ່າເຈົ້າຂອງຮ້ານເພິ່ນກໍຊິເຂົ້າໃຈເນາະ. And he's the owner of the store here. It is sweet. Yeah. How long you guys been open? Yeah. Already like over 10 years. 20, 20. Oh, yeah. 30. Because I moved up here in 2006. Yeah, and I know that you guys here, right? Your mom was here. Is that your mom or somebody? The lady? Yeah. Yeah, your mom? Okay. Yeah. Yeah. And wow, this is very good business. 14, 17, ໄດ້ 18, 19, 20, 21, 22, 23, 24, You ready? ນີ້ຊື້ແລ້ວກໍໃສ່ບັອກ ໃສ່ບັອກຈັ່ງຊີ້ແຫຼະໄປ ເພາະວ່າມັນຫຼາຍເນາະ. ເຕັມບັອກນີ້ 31 ດອນນະ. ສາມກະຕ່າເມື່ອກີ້ ມາໃສ່ເປັນບັອກແລ້ວໄດ້ສອງບັອກໃຫຍ່ນີ້ເນາະ. ໂອເຄ ລາຄາງົບປະມານ 50 ດອນຊັ້ນ. ຖ້າໄປຊື້ຢູ່ອັນຕະຫຼາດທຳມະດານີ້ບໍ່ໄດ້ເດ້. ໂອເຄ ເອົາເຈີກັນຢູ່ອັນນະ ຟາມລາວ. ອັນນີ້ມາຮອດສວນຄົນລາວແລ້ວບັດນີ້ ທີ່ອອກຈາກສວນມົ້ງ ມາຮອດສວນຄົນລາວ. ລາວເຂົາເຈົ້າກໍມີຫຍັງແດ່ ເຈົ້າ ເຄື່ອງຂອງ ຮະ ໂອ້ ນີ້ໝາກຫຍັງ ໝາກບວບນີ້ເນາະ ໝາກບວບທົ່ງ ໝາກບວບຫວາ ໝາກທົ່ງລະ 5 ດອນນະ ໝາກນ້ອຍ ໝາກບວບອ່ອນ ແກງ ຫຼາຍຢ່າງຢູ່. ນີ້ນະ ໝາກອຶ ໝາກຫຍັງແດ່ ມີໝາກຫຼາຍເລີຍ. ອັນນີ້ເປັນໝາກ ອັນນີ້ໝາກຫຍັງນີ້ ໝາກບວບຄືກັນເນາະ ໝາກບວບໃຫຍ່ເນາະ ໝາກບວບນີ້ກໍໃສ່ແກງໜໍ່ໄມ້ແຊບນະ. ອັນນີ້ຜັກບົ້ງນີ້ກໍງາມວ່າ ຜັກບົ້ງ ແຕງເມືອງລາວນີ້ນີ້ ແຕງໄຮ່ ນີ້ຫຍັງ ບັກແຕງເມືອງລາວ ປູກຢູ່ອາເມລິກາ ແຕ່ວ່າບັກແຕງເມືອງລາວ ໂອ້ຍ ຄືວ່າບັກແຕງເມືອງລາວວ່າຊັ້ນ. ບັກແຕງເມືອງລາວປູກຢູ່ອາເມລິການີ້ບໍ? ຜູ້ໃດຢາກກິນບັກແຕງເມືອງລາວນະ ມາຊື້ຢູ່ຟາມລາວເພິ່ນນະເນາະ. ມີສວນເດີ ນີ້ ຕົ້ນ ແດ່ ຕົ້ນຂາຍຕົ້ນ ໂອ້ ເຂົາເຈົ້າປູກເປັນເບ້ຍຕົ້ນມັນໄວ້ຂາຍເນາະ. ຕົ້ນບົວລະພາ ຕົ້ນຂີ້ຫູດ ຕົ້ນຜັກອີ່ຕູ່ ເປັນລາວກໍມີເດ້ ມີອະໄລ ນີ້ ອັນນີ້ຜັກບົ່ວກໍມີ ອັນນ່າ ນີ້ ອັນນີ້ຜັກຫຍັງອັນນີ້? ເປັນຊຸບກິນ ຊຸບກິນໄດ້ເນາະ ຖົງ 2 ດອນ ລອງໄປເບິ່ງ ລອງໄປຕຳເບິ່ງ ໜໍ່ໄມ້ກໍມີ ຕາເຮົານີ້ຕົວ It's like cucumber ບໍ? ໂອເຄ ເອົາບັກແຕງໄທ ແຕງໄທ ບໍ່ແຕງລາວເຈົ້າເດ້ ບັກແຕງໄຮ່ບໍ? ໂອ້ ບັກແຕງໄຮ່ ແຕງໄຮ່ວ່າຊັ້ນ. ອັນນີ້ໜໍ່ໄມ້ສົດ ໜໍ່ໄມ້ນີ້ປູກຢູ່ນີ້ຫວາ ໜໍ່ໄມ້ນີ້? ໂອ້ ໜໍ່ໄມ້ເພິ່ນກໍປູກຢູ່ນີ້ວ່າຊັ້ນ. ປູກຢູ່ສວນເພິ່ນນີ້. ໂອເຄ ກໍໄປແກງສົດໆນີ້. ຜູ້ໃດຢາກກິນໜໍ່ໄມ້ອອກມາຊື້ຢູ່ສວນ ສວນຄົນລາວເຮົານີ້ ຢູ່ຮິມິດນີ້ ສົດໆ. ອັນນີ້ໄປເຮັດນະ ສະປຣິງໂຣ ຜັດແໜມ ຜັດແໜມ. ໂອເຄ ນີ້ເນາະ ເພິ່ນກໍສວນເພິ່ນຢູ່ໃນບ່ອນເພິ່ນຂາຍກັນນີ້ແຫຼະ ແຕ່ວ່າຢູ່ສວນເພິ່ນກໍຢູ່ຂ້າງນອກພຸ້ນ. ນີ້ແມ່ນອັນນ່າ ນີ້ແມ່ນບ່ອນເຂົາເຈົ້າປູກເນາະ ນີ້ເນາະ ເຂົາເຈົ້າປູກນີ້ກໍນີ້ແຫຼະ ສວນຄົນລາວກໍໄດ້ ກໍຊິບໍ່ໃຫຍ່ບໍ່ນ້ອຍວ່າ ແຕ່ເບິ່ງ ເບິ່ງເຂົາເຈົ້າປູກຢູ່ແຖວນີ້. ແລ້ວບ່ອນມຸງຫັ້ນກໍຊິແມ່ນຄືກັນເບິດ ບ່ອນເຂົາເຈົ້າປູກຫຍັງຂອງຂາຍ. ກັບມາແຕ່ຟາມແລ້ວນີ້ ທາງເຂົ້າກັບເມືອບ້ານຄືນ ທາງເຂົ້າໃນເມືອງ. ດຽວນີ້ກຳລັງຜ່ານອັນນ່າ ເມືອງວິນເຊສເຕີ ວິນເຊສເຕີ ຄາລິຟໍເນຍ. ທາງຟາກນີ້ເຂົາຮ້ອງເປັນຄຸ້ມອັນນ່າ ເຟຣນຊ໌ວາລີ ເປັນເມືອງ ເປັນແຖບປຸກໃໝ່ແຖບນີ້. ແຕ່ກີ້ບໍ່ມີຫຍັງ ແຕ່ກີ້ມີແຕ່ປ່າ ມີແຕ່ອັນນ່າ ດິນພູຫົວໂລ້ນ. ດຽວນີ້ເຂົາກໍປຸກຕະຫຼາດຕະລີໃສ່ແລ້ວເນາະ ປຸກຕະຫຼາດໃສ່. ອັນນີ້ເຂົາຮ້ອງອັນນ່າ 79 ຊາວ ຫຼືວ່າ 79 ຊາວ ຖະໜົນວິນເຊສເຕີນີ້ລະ ກັບເມືອຄືນ. ເມື່ອແລ່ນໄປຊື້ນີ້ ຈົນໄປຮອດອັນນ່າ ຖະໜົນ Murrieta Hot Spring ຈຶ່ງຊິລ້ຽວກັບເທິງເມືອບ້ານຄືນບາດນັ້ນ. ແຖບນີ້ກະຄຸ້ມບ້ານຫາກຳລັງປຸກໃໝ່ ກຳລັງຈາວຂາຍກັນຢູ່ກະຖືກໜຶ່ງນ້ອງຢູ່ເນາະ. ຫາກໍປຸກແລ້ວ ແຖວນີ້ກໍໄດ້ ແບບນີ້ ລາຄານີ້ກໍຊິລະຫວ່າງ ໂອ້ ຊິມົ້ງ 500,000 ຂຶ້ນໄປບໍ ກໍບໍ່ແພງເທົ່າຊານດີເອໂກເນາະ. ເຮືອນຢູ່ແຖວເທິງນີ້ 500,000 600,000 700,000 ແລ້ວແຕ່ຂະໜາດ ຂະໜາດນ້ອຍກໍ 500,000 ຂະໜາດໃຫຍ່ກໍ 600,000 ຂະໜາດໃຫຍ່ 600,000 700,000 ເລີຍຂະໜາດໃຫຍ່ ຂະໜາດປານກາງນີ້ກໍຊິມົ້ງ 600,000. ທາງຟາກນີ້ເປັນເດີ່ນຍົນອັນນ່າ ເດີ່ນຍົນນັ້ນ ເດີ່ນຍົນນ້ອຍ ເດີ່ນຍົນນັ້ນ ເຂົາເອົາເຄື່ອງເອົາຂອງມາລົງຫັ້ນນະ ຟາກນີ້ ເຂົາສ້າງເດີ່ນຍົນໃຫຍ່ກໍແຮ່ງ ໂອ້ຍ ບໍ່ຖ້າໄດ້ເຂົ້າໄປຊານດີເອໂກເດ້ ຄັນມີເດີ່ນຍົນໃຫຍ່ເນາະ ຂຶ້ນຍົນຢູ່ນີ້ສະບາຍ ຂີ່ໄປໃສກໍໄດ້. ແຕ່ມັນເປັນເດີ່ນຍົນນ້ອຍບໍ ເດີ່ນຍົນນ້ອຍຢູ່ຟາກນີ້ ເຂົາກໍນັ້ນ ເຂົາບໍ່ເຮັດເປັນເດີ່ນຍົນໃຫຍ່ໃຫ້ແດ່. ລ້ຽວຂວານີ້ກໍເປັນ Murrieta Hot Spring ບາດນີ້ເນາະ ທາງກັບເມືອບ້ານນີ້ ຖະໜົນ Murrieta Hot Spring ນີ້ ເປັນພູຫົວໂລ້ນ ເປັນໂນນເປັນພູນີ້ ເຂົາກໍສ້າງຄອນໂດໃສ່. ນີ້ກໍເປັນພູຄືກັນນີ້ ກໍເປັນຕະຫຼາດນີ້ຂຶ້ນມາເນາະ ກຳລັງຂະຫຍັບຂະຫຍາຍ. ຟາກນີ້ຍັງເປັນອັນນ່າ ເປັນເດີ່ນກອຟຢູ່ທາງນີ້ ເດີ່ນກອຟອັນນ່າ ເດີ່ນກອຟ ຕອນນີ້ຄົນກໍມາຫຼິ້ນຫຼາຍແລ້ວໄປ. ອັນນີ້ກໍຖະໜົນ Murrieta Hot Spring ນີ້ ໃກ້ຊິຮອດ Wildwood ຮອດ Wildwood ລ້ຽວຊ້າຍນີ້ກໍເປັນທາງເຂົ້າບ້ານແລ້ວ. ມາໜ້ອຍໜຶ່ງເນາະ. ໂອເຄ ເອົາ ຊິຮອດບ້ານລະ ກໍຂໍຈົບຄລິບໄວ້ເທົ່ານີ້ສາກ່ອນເນາະ. ຂອບໃຈທີ່ວ່າເຂົ້າມາເບິ່ງ ແລ້ວກໍໃຫ້ບີບໄລ້ ບີບແຊໄປແດ່ ຫຼືວ່າບີບກະດິ່ງກໍໄດ້. ໂອເຄ ເອົາ ຂໍຈົບໄປເທົ່ານີ້ເດີ. ຂອບໃຈຫຼາຍໆທີ່ວ່າເຂົ້າມາເບິ່ງໝົດທຸກຄົນ. ອັນນີ້ລ້ຽວເຂົ້າໄປນີ້ກໍແມ່ນເຂົ້າໄປບ້ານແລ້ວບັດນີ້ນະ ເພາະທາງອອກມາກໍຖ່າຍເບິ່ງແລ້ວເນາະ. ໂອເຄ ເອົາ ຂໍຈົບຄລິບໄວ້ເທົ່ານີ້ກ່ອນ.